ບ້ານນີ້? ຮະ? ມາບ້ານເພິ່ນນີ້. ນີ້? ບັນຍາກາດຕາມຂ້າງທາງ. ດຽວນີ້ເຮົາກໍຜ່ານມາ ຫາກໍໄດ້ເຄິ່ງທາງ ຮອດແລ້ວ. ທາງຫຼາຍຢູ່. ນີ້ກໍຄືຕະຫຼາດບ້ານດົງ. ນີ້ກໍຄືຫໍພິພິທະພັນເຈົ້າ. ມາສ່ວນນີ້ເຮົາກໍບໍ່ໄດ້ໂອກາດແວ່ເບິ່ງເນາະ ໄດ້ໂອກາດກາຍຊື່. ທຸກຄົນ ນີ້ກໍມາຮອດສວນຈານແຫຼມແລ້ວເນາະ. ບັນຍາກາດຂອງສວນເພິ່ນ ເປັນເຮືອນຫຼັງມັນບັກໃຫຍ່ເດ້ເຈົ້າເອີຍ. ນີ້ແມ່ນຍ່ອຍໆໃດ. ໄປ ຂຶ້ນໄປເບິ່ງເທິງນຳກັນ. ນີ້ກໍເປັນໂຊນເຮືອນທີ່ເຮັດຍັງມີແລ້ວເຈົ້າ. ນີ້ເພິ່ນວ່າເອົາຫົວອາຫານລົງໄປອ້ອຍກ່ອນ. ອຸປະກອນຂອງເຮົາມື້ນີ້ກະຄືແຫກັບມອງເຈົ້າ. ໄປເບິ່ງນຳກັນເລີຍ. ໂອ້ ວິວງາມເດີ ຄັກໆໆ. ຫ້ວຍ ຄືກວ້າງແທ້ໜອງປານີ້. ໂອ້ ແຄມໜອງປາ ນ້ຳນີ້ໄຫຼມາແຕ່ໃສເຮີ້ຍ? ຫ້ວຍ ຫ້ວຍບໍ່? ຂຸດມາແລ້ວນີ້ນະ. ແຕ່ເກົ່າພີ້ ອ້ອມພຸ້ນຈົນໜອງຈົກ. ຄືມັນຕົ້ນມັນໄຫຼລົງມາ. ໄປ ໄປເບິ່ງນຳກັນເລີຍ. ເພິ່ນຊິອ້ອຍປາ ເອົາປາໃນໜອງມື້ນີ້ ບໍ່ໄດ້ເອົາປາໃນທຳມະຊາດເດີ ມາເອົາປາຢູ່ໜອງເອງມື້ນີ້. ແຖວນີ້ບໍ່ຈານ? ຫ້ວຍນີ້ມັນລົງຮອດໃສຈານ? ໃສ່ໜອງຕອນນີ້. ມັນບໍ່ໄດ້ໄຫຼລົງໄປເລີຍເນາະ. ສອງໜອງ. ຄືລາວບໍ່ໄດ້ສະຫຼາມແລ້ວເນາະ. ໄດ້ງົມເອົາເດ້ເຮີ້ຍ. ຮະ? ໄດ້ງົມເອົາ. ຫວ່ານແຫບໍ່ ຫຼືໃສ່ມອງ? ຫວ່ານແຫ. ແຖວນີ້ມີໄດ້ສະຫຼາມບໍ່? ນາຍພານ. ເພິ່ນວ່າມາເອົາປາຢູ່ໜອງສະ ບໍ່ຕ້ອງຢ້ານກໍໄດ້ເພິ່ນວ່າ ແນວໃດກໍໄດ້ເພິ່ນວ່າ ປາຢູ່ນຳໝໍ້ເພິ່ນວ່າ ແມ່ນບໍ່ອາຈານ? ປາມາກິນຫົວອາຫານ. ເຮັດ ຈານເຮັດບາດນີ້ ວາງມວຍໃສ່ຄັກໆໂລດ. ຮະ ດຶງ ນັ້ນ ແຕກວ່າ ໂອ້ຍ ໄປລົງ ລົງ ລົງ ລົງ. ງົງເລີຍ. ແຫມັນມີເປົ້າເອີຍ ມີເປົ້າບໍ່? ເອົາມອງ ເອົາມາສຳຫຼວດມັນກ່ອນ. ເລິກບໍ່ນ້ຳນີ້ອາຈານ? ບໍ່ນະ. ຊິເປັນໄປໄດ້ຢູ່ກະມອງຊິນະ. ໂອ້ ເຫັນເລີຍຫວາ? ຮະ? ເຫັນອະໄລບໍ່ໄດ້ຫວາ? ໄດ້ຈິ້ມແຂ້ວຢູ່ລະ. ຍັງບໍ່ມີເປົ້າບໍ່? ມັນລອດບໍ່? ຫວ່ານຫົວອາຫານມັນເຂົ້າມາໃໝ່ບໍ່? ບໍ່ ກາງມອງເອົາກ່ອນ ກາງມອງເອົາເນາະ. ແລ້ວບັດ ສະໝໍຈ່ອຍເລີຍບັດ. ໃຊ້ວິທີການໃໝ່ບັດນີ້ ຫວ່ານແຫມີໄດ້ລົງມອງບັດນີ້ ເຮັດແນວໃດກໍໄດ້ຕົວະ ໜອງເຮົາ. ເລິກຢູ່ບໍ່ ນ້ຳອາຈານ? ປ່ອຍມາ ລັດກາງເລີຍຜົມວ່າ. ຮະ ລັດກາງເລີຍ ລັດກາງລະຫວ່ານແຫໄຫຼເລີຍຮະ. ສຸດບໍ່ມອງອະ? ຍຸງລະດຶງໂລດ. ຮະ? ຍຸ້ມລະດຶງໂລດວ່າ. ຄືມີເກາະເຮົາຈຳແຄມເລີຍຈານ. ຮະ? ຮື້ອອກເລີຍກະອັນນັ້ນແຫຼະ. ງົມເລີຍທາງນັ້ນ. ງົມເອົາບໍ່ຫັ້ນນະ? ຫວ່ານຫົວອາຫານແລ້ວເດີ. ດຽວຈັກໜ້ອຍຊິລົງຈັດການໃຫ້. ນີ້ ຕຳຢູ່ພີ້ໄດ໋ ປານິນນີ້. ປາເຂັງ ປາເຂັງບໍ່? ປານິນເດ້. ໂອ້ຍ ປາເຂັງບໍ່? ປານິນເນາະ. ຄືໃຜຊິບໍ່ຈັກ. ເອົ້າ ແຮ່ໝານກໍໜຶ່ງໂຕ ແຮ່ກໍໄມ່ໄດ້ເຜົາເນາະ. ປານິນຄືເປັນແບບນີ້ເນາະ. ເອົາຄຸລົງມາຢູ່ບໍ່ອາຈານ? ຄຸບໍ່ໄດ້ເອົາລົງມາຢູ່ທີ່ຫຍັງ. ໄປ ໃສ່ຄຸເຮົາບັດນີ້. ປາເພີ້ນນີ້ ຄືປາເຂັງ ບໍ່ມີແມ່ນເດ້. ປາເຂັງບໍ່ວະ? ດຽວຂຶ້ນເອົາຄຸກ່ອນ. ອ່ະ ນີ້ກະລົງໜອງຮຽບຮ້ອຍແລ້ວເນາະທຸກຄົນ. ນີ້ກະຊິກັບບ້ານແລ້ວ ເພາະວ່າໄດ້ພໍກິນແລ້ວ. ຜົນງານເຮົານີ້ກະຄືນີ້ ກະພໍດີລາບແລ້ວແຫຼະ. ນີ້ ນີ້ ຈິງຈະເອົາຫຼາຍກວ່ານີ້ກໍໄດ້ດອກ ດຽວປາໃນໜອງມັນຊິເບິດ. ເອົາສາມສີ່ໂຕພໍໄດ້ກິນແລ້ວພໍ ເອົາແບບພໍພຽງ ປະຢັດໄວ້ກິນມື້ໜ້າ. ອ່ະ ສ່ຳນີ້ລະຊະເຈົ້າ ຊິກັບບ້ານກ່ອນບັດນີ້ ຂໍຕົວໄປເຮັດຢູ່ເຮັດກິນກ່ອນ ດຽວຊິຖ່າຍໃຫ້ເບິ່ງອີກຮອບໜຶ່ງ. ໄປກັນເລີຍ.